ຊິຕາຍ. ອາຍຸຈັກປີແລ້ວ? ອາຍຸ 29 ປີແລ້ວ. ມາເປີດໃຈໃນມື້ນີ້ຈັ່ງໃດ? ພ້ອມທີ່ຈະສະຫຼະໂສດເລີຍບໍ່? ຕ້ອງເລືອກອີກບໍ່ ຊະວ່າເພິ່ນຕ້ອງເປັນຄົນໄທຄົນລາວລອບນີ້? ບໍ່ໄດ້ເລືອກເນາະ. ໄທລາວໄດ້ເບິດເນາະ. ຄືສາວຕ່າຍອາຍຸ 29 ປີ, ຖ້າວ່າຈະໄດ້ສາມີອີກນີ້ ຊິເອົາອາຍຸຫຼາຍປານໃດ? ຕ້ອງອາຍຸຫຼາຍກວ່າເຮົາ. 30 ຂຶ້ນບໍ່? ສາມີສັກອາຍຸ 60 ນີ້ນະ 60 65 ນີ້ ເອົາ ລົມໄດ້ບໍ່? ທຸກຄົນເນາະ ມື້ນີ້ກໍໄດ້ພາມາຫາຜູ້ສາວໂສດອີກແລ້ວທຸກຄົນເນາະ. ໂດຍ ໂດຍ ເອົ້າ ກ່ອນອື່ນກໍທັກທາຍໄປກ່ອນ. ສະບາຍດີ. ສະບາຍດີ. ສະບາຍດີທຸກຄົນເນາະ. ກໍຖືວ່າດົນນານ ຫຼາຍເດືອນຫຼາຍວັນ ຈະວ່າຊິເຂົ້າປີແລ້ວວ່າຈັກເນາະ. ກ່ອນອື່ນກໍແນະນຳໂຕໃໝ່ແດ່ ຊື່ວ່າຈັ່ງໃດ? ຊື່ຕ່າຍ. ອາຍຸຈັກປີແລ້ວ? ອາຍຸ 29 ປີແລ້ວ. ອາຍຸ 29 ປີເນາະ. ເປັນສາວໂສດ. ເຄີຍສ້າງຄອບຄົວມາແລ້ວບໍ່? ເຄີຍ. ເຄີຍສ້າງຄອບຄົວ ມີລູກມີເຕົ້າແລ້ວບໍ່? ມີລູກສອງຄົນ. ລູກສອງຄົນເນາະ. ມີລູກຍິງລູກຊາຍ? ຍິງໜຶ່ງ ຊາຍໜຶ່ງ. ໂອ້ ມາຄູ່ເລີຍເນາະ. ຖືວ່າມີລູກຢູ່ສອງຄົນ ຍິງໜຶ່ງ ຊາຍໜຶ່ງ. ຕອນນີ້ລູກໃຫຍ່ອາຍຸຈັກປີແລ້ວຕອນນີ້? ຜູ້ກົກອາຍຸ 6 ປີ, ຜູ້ອັນທີສອງອາຍຸ 2 ປີປາຍ. ແຕ່ເຂົ້າໂຮງຮຽນເບິດແລ້ວ. ເຂົ້າໂຮງຮຽນເບິດເນາະ. ແມ່ນ. ພັກຮຽນແລ້ວບໍ່ ຫຼືຍັງຕອນນີ້? ບໍ່ໄດ້ພັກ ຕໍ່ເລີຍ. ຕໍ່ເລີຍ. ບໍ່ໄດ້ພັກແລງເລີຍ. ຖືວ່າເພິ່ນເຂົ້າໂຮງຮຽນເບິດສອງເນາະ. ຄືປັດຈຸບັນນີ້ສາວຕ່າຍລ້ຽງລູກຄົນດຽວແມ່ນບໍ່? ແມ່ນ. ຢູ່ເປັນໂສດມານີ້ໄດ້ດົນປານໃດແລ້ວນີ້? 2-3 ເດືອນ 4 ເດືອນ. ປະມານນີ້ແມ່ນບໍ່? ທີ່ຜ່ານມານັ້ນເຄີຍມີຄົນໂອ້ຄົນລົມຄົນຄຸຍຢູ່ເນາະ. ເປັນແນວໃດຄືວ່າຕ້ອງມາກັບມາເປັນໂສດອີກຄັ້ງໜຶ່ງ? ເນາະ ກະຄືວ່າແຫຼະ ໄປກັນບໍ່ໄດ້. ດ້ວຍຄວາມທີ່ຄົບຫາກັນ ໄດ້ຮູ້ຈັກກັນເນາະ ຄິດວ່ານິໄສໃຈຄໍເຮົາມັນເຂົ້າກັນບໍ່ໄດ້ ກໍເລີຍໄປກັນບໍ່ໄດ້ແມ່ນບໍ່? ຄົນທີ່ສາວຕ່າຍຄົບແຕ່ກີ້ກໍຄືເປັນໜຸ່ມຝັ່ງໄທນະແມ່ນບໍ່? ຫຼາຍໆຄົນກໍເພິ່ນແຊຄລິບມາໃຫ້ເບິ່ງວ່າຢາກຮູ້ວ່າສາວຕ່າຍແຕ່ງງານກັບຄົນນີ້ບໍ່ຫັ້ນນະ. ແຕ່ຕົງກັນຂ້າມເນາະ ຄືບໍ່ໄດ້ແຕ່ງແມ່ນບໍ່? ແຕ່ວ່າປັດຈຸບັນນີ້ກໍເລີກກັນແລ້ວ ໄດ້ 3-4 ເດືອນແລ້ວເນາະ. ກໍຄືດ້ວຍຄວາມທີ່ບໍ່ເຂົ້າໃຈກັນ ມື້ນີ້ກໍອອກມາເປີດໃຈແມ່ນບໍ່? ຢາກລອງແບບວ່າຫາເບິ່ງຄົນໃໝ່ອີກເນາະ ວ່າຊັ້ນຊະເນາະ. ຄືຄົນກ່ອນເຄີຍລົມເຄີຍຄົບຫາກັນແລ້ວ ມັນກະໄປກັນບໍ່ລອດ ຕ້ອງແຍກຍ້າຍກັນ. ມາເປີດໃຈໃນມື້ນີ້ຈັ່ງໃດ? ພ້ອມທີ່ຈະສະຫຼະໂສດເລີຍບໍ່? ກະບໍ່ທັນຢາກສະຫຼະໂສດຫັ້ນນະ ຢາກເບິ່ງກັນໄປກ່ອນ. ເບິ່ງດົນບໍ່? ເພາະວ່າຕັດສິນໃຈໄວແລ້ວກະຄືແນວນັ້ນແຫຼະ. ຄືທີ່ຜ່ານມານີ້ຕັດສິນໃຈໄວໂພດເນາະ. ແມ່ນ ບໍ່ທັນໄດ້ຕັ້ງໂຕ. ບໍ່ທັນໄດ້ຕັ້ງໂຕ. ຮູ້ຈັກກັບລາວຈັກມື້ ຮອດເດືອນບໍ່? ຮອດເນາະ. ຂະໜາດຮູ້ຈັກຮອດເດືອນກໍຍັງໄປກັນບໍ່ໄດ້ເນາະ. ລອບນີ້ກະວ່າຊິເບິ່ງໃຈດົນບໍ່ ຖ້າມີຄົນເຂົ້າມາຈີບມາຄົບນຳນີ້? ຈັກ 4-5 ເດືອນກ່ອນກໍໄດ້ ເພາະວ່າຜ່ານມາກໍຜິດພາດແລ້ວນະ. ຕັດສິນໃຈໄວໂພດ. ໂດຍ ກໍຖືວ່າເປັນບົດຮຽນເນາະ. ໂດຍ ຖືວ່າຮຽນຈົບໃນສ່ວນນັ້ນ. ລອບນີ້ກໍຂໍຈັກ 4-5 ເດືອນ ຖ້າວ່າ ຖ້າຍັງບໍ່ໄດ້ນອນກໍລະດັບປີຂຶ້ນໄປພຸ້ນແຫຼະເນາະ. ໂດຍ ເບິ່ງເອົາໃຫ້ແນ່ໃຫ້ນອນ ເພາະວ່າເຮົາຢາກໄດ້ມາເປັນຄູ່ຊີວິດເນາະ. ແຕ່ຕ້ອງເລືອກອີກບໍ່ ຊະວ່າເພິ່ນຕ້ອງເປັນຄົນໄທຄົນລາວລອບນີ້? ບໍ່ໄດ້ເລືອກເນາະ. ໄທລາວໄດ້ເບິດເນາະ. ຄືສາວຕ່າຍອາຍຸ 29 ປີ ຖ້າວ່າຈະໄດ້ສາມີອີກນີ້ ຊິເອົາອາຍຸຫຼາຍປານໃດ? ຕ້ອງອາຍຸຫຼາຍກວ່າເຮົາ. 30 ຂຶ້ນບໍ່? ແມ່ນ. ຢູ່ໃນ 30 ນີ້ໄດ້ແມ່ນບໍ່? ຖ້າອາຍຸ 30 ຂຶ້ນໄປ ຍົກຕົວຢ່າງສາມີສັກອາຍຸ 60 ນີ້ນະ 60 65 ນີ້ ເອົາ ລົມໄດ້ບໍ່? ກະເບິ່ງນິໄສໃຈຄໍເພິ່ນໄປກ່ອນເນາະ. ບໍ່ໄດ້ ບໍ່ໄດ້ກະເຮົາກະເບິ່ງກ່ອນຫັ້ນນະ. ສະແດງວ່າວັດກັນທີ່ນິໄສແມ່ນບໍ່? ແມ່ນ. ເລື່ອງໜ້າຕາ ຫຼືວ່າເລື່ອງອີ່ຫຍັງນີ້ ຕ້ອງມີຂໍ້ຈຳກັດໄວ້ຢູ່ບໍ່? ບໍ່ມີນະ. ຄົນບໍ່ຫຼໍ່ ຄົນແບບໃດກໍໄດ້ແມ່ນບໍ່? ຂໍແຕ່ວ່ານິໄສດີເນາະ ນິໄສດີ ແລ້ວກໍນິໄສຕົງກັນ. ແມ່ນ. ເຂົ້າຫາກັນໄດ້ເນາະ. ອໍ ແຕ່ກໍບໍ່ໄດ້ເລືອກຕິວ່າເພິ່ນຊິເປັນພໍ່ຮ້າງພໍ່ໝ້າຍກະ ກໍບໍ່ເລືອກດອກ ເຮົາກໍແມ່ຮ້າງຄືກັນ. ແບບເຈີຄົນແບບເຄີຍຜ່ານປະສົບການມາຄືກັນນີ້ ໜ້າຊິເຂົ້າໃຈກັນດີເນາະ ວ່າການມີຄອບຄົວ ການມີລູກນີ້ມັນເປັນແນວໃດເນາະ. ໃນການທີ່ຈະສ້າງຄອບຄົວນີ້ຈັ່ງໃດ ຕ້ອງເອົາເພິ່ນມາຢູ່ນຳບໍ່ ຫຼືໄປຢູ່ນຳສາມີກໍໄດ້ນີ້? ລູກໃຫຍ່ກະໄປໄດ້ເນາະ ຕອນນີ້ກະລູກກະຍັງບໍ່ໃຫຍ່ ບໍ່ມີໃຜເບິ່ງຫັ້ນນະ. ໂອ້ ຊິປະກະປະບໍ່ໄດ້. ກະໄປຕາມສະຖານະການ ຕາມເຫດຕາມຜົນເນາະ. ຄືປັດຈຸບັນນີ້ລູກນ້ອຍ ຄັນຊິໄປບັດລູກມັນຍັງນ້ອຍ ແຕ່ຖ້າໃນກໍລະນີແບບວ່າ ເອົ້າ ທັງແມ່ທັງລູກມາຢູ່ນຳອ້າຍຊະ ອ້າຍຊິດູແລລ້ຽງນີ້ ຊິວ່າແນວໃດ? ໂອເຄຢູ່ບໍ່? ເອົາໄປປານໃດ ຢາກປະເຂົາຢູ່. ເປັນແນວໃດ ບໍ່ໝັ້ນໃຈບໍ່ ຫຼືວ່າແນວໃດ? ເກງໃຈແຫຼະ ກໍແມ່ນເນາະ. ເກງໃຈເພິ່ນ ດ້ວຍຄວາມທີ່ວ່າລູກເຮົາເນາະ ກໍຄືວ່າຢ້ານແບບວ່າຈັ່ງໃດ ໄປຢູ່ນຳເພິ່ນທັງສອງເນາະ ແບບຮູ້ສຶກຄວາມເກງໃຈເພິ່ນ. ຈັ່ງໃດກໍແລ້ວແຕ່ ຕອນນີ້ອາດຈະເກງໃຈ ແຕ່ຖ້າວ່າໄດ້ຄຸຍໄດ້ລົມກັນແລ້ວ ຮູ້ຈັກກັນແລ້ວນີ້ ຫ້ວຍ ເນາະ ອາດຈະລືມຄວາມເກງໃຈ ແບບຢາກໄປຢູ່ນຳເພິ່ນກໍມີໄດ໋ ແຕ່ທີ່ເພິ່ນດີໄດ໋ຊະ ເພິ່ນຢາກໄດ້ເປັນລູກເປັນຫຍັງເດ້. ປັດຈຸບັນນີ້ຊະ ຢູ່ເຮືອນນຳກັນຈັກຄົນຊະ ທັງເພິ່ນນີ້ນະ? ກະມີນ້ອງຢູ່ສີ່ຄົນເນາະ ຕອນນີ້ກະຍັງສາມ ຜູ້ໜຶ່ງກະໄປຢູ່ນຳເມຍ ທ່ຽວໄປທ່ຽວມາຫຼິ້ນ. ອໍ ຄືວ່າກະສ້າງຄອບຄົວແລ້ວ. ນ້ອງກະສ້າງໄວ້ແລ້ວເນາະ ຍັງແຕ່ເອື້ອຍ. ເອື້ອຍກະສ້າງແລ້ວຄືກັນເນາະ ເຄີຍສ້າງໄວ້ແລ້ວວ່າຊັ້ນຊະເນາະ. ໂດຍ ມາລຸ້ນກັນອີກທຸກຄົນ ຮອບນີ້ເພິ່ນຊິໄດ້ເນື້ອຄູ່ທາງໃດ ແຕ່ວ່າອາຍຸນີ້ກະອາຍຸ 30 ຂຶ້ນໄປເນາະ ໜຸ່ມໄທໜຸ່ມລາວ ຫຼືວ່າໜຸ່ມໄປທຳງານຢູ່ຕ່າງປະເທດກະລົມໄດ້ເນາະ. ສາວຕ່າຍມັກຜູ້ຊາຍນິໄສແບບໃດຊະ? ກະນິໄສກະຜູ້ໃຫຍ່ກວ່າເຮົາເນາະ ບໍ່ມັກຈູ້ຈີ້ຈຸກຈິກ ແລ້ວກະບໍ່ເວົ້າລັບຫຼັງເຮົາຫັ້ນນະ. ຕອນໜ້າລະເວົ້າດີກັບເຮົາ ບັດລັບຫຼັງແລ້ວ ໄປເວົ້ານິນທາເຮົາແນວນັ້ນແນວນີ້ ໂອ້ຍ. ໂອ້ ໂອ້ ເຄີຍເຈີບໍ່ແບບນີ້? ຈາກປະສົບການບໍ່ນີ້? ຜ່ານມາແຫຼະ. ໂອ້ ເລົ່າຈາກປະສົບການທີ່ເຄີຍເຈີເນາະ ຈັ່ງເວົ້າໄດ້ເນາະ. ແມ່ນ. ຕອນໜ້າເຮົາບໍ່ເວົ້າຫຍັງຫັ້ນນະ. ໂດຍ ໂດຍ ລັບຫຼັງເຮົາແຊັດໄປເວົ້ານຳຜູ້ນັ້ນແນວນີ້ນະ ໂອ້ຍ. ພໍຮູ້ທີຫຼັງມັນກໍເສຍຄວາມຮູ້ສຶກເລີຍເນາະ. ແມ່ນ. ໂດຍ ອັນນີ້ກໍຄືສ່ວນທີ່ບໍ່ມັກເນາະ ຖ້າມີຫຍັງກໍໃຫ້ເວົ້າຕໍ່ໜ້າເລີຍເນາະ ລັບຫຼັງນີ້ຖືວ່າບໍ່ມັກ ແລ້ວກໍບໍ່ຜ່ານ. ຄົນ ແບບນິນທາເຮົາ ຄົນບໍ່ຊັດເຈນເນາະ. ບໍ່ຊັດເຈນແບບນີ້ນະ. ແຕ່ຖ້າໃນກໍລະນີຜູ້ຊາຍທີ່ເພິ່ນອາດຈະມີກິນເຫຼົ້າກິນເບຍນີ້ເດ້ຊະ ຊິລົມໄດ້ຢູ່ບໍ່? ກໍໄດ້ເນາະ. ອັນນີ້ຄັນອອກສັງຄົມກໍບໍ່ໄດ້ຕິດອກກິນກໍ ຄືຢູ່ເຮືອນຫຼາຍໆກໍຊິກິນແຕ່ເຫຼົ້າກໍບໍ່ໄດ້. ສັງຄົມໄປຫາໝູ່ ຫຼືວ່າພີ່ນ້ອງມາຢ້ຽມມາຢາມເນາະ. ໂດຍ ອໍ ກໍຖືວ່າໄດ້ຢູ່. ຜູ້ຊາຍທີ່ມັກຫຼິ້ນ ມັກໄປທ່ຽວ ໄປທ່ຽວບ່ອນນັ້ນບ່ອນນີ້ ພໍໄດ້ຢູ່ບໍ່? ແບບນັກທ່ອງທ່ຽວນີ້ ໄປເທື່ອກໍໄດ້ເນາະ. ໄດ້ຢູ່ແມ່ນບໍ່? ແຕ່ວ່າສາວຕ່າຍເປັນຄົນມັກທ່ອງທ່ຽວຢູ່ບໍ່? ກະມັກໄປເນາະ ຄືວ່ານີ້ກະໄປຫຼິ້ນທ່າແຂກ ເຂົາປ້າເຂົາລຸງຊວນໄປ. ໄປໄດ້ມ່ວນບໍ່ທ່າແຂກ? ມ່ວນ ທັງມ່ວນທັງເມື່ອຍ. ຈຸດຫຼິ້ນຂອງທ່າແຂກນີ້ຄືຫຍັງ? ຈຸດບ່ອນຫຼິ້ນທ່າແຂກ ໄປຫຼິ້ນຂຸນກອງແລງຫັ້ນເດ້. ເພິ່ນພາໄປ ແບບເຮົາບໍ່ເຄີຍເຫັນ ແລ້ວກະເພິ່ນພາໄປທ່ຽວ. ໂດຍ ໃນການໄປທ່ອງທ່ຽວນີ້ ບ່ອນບໍ່ເຄີຍໄປ ບ່ອນບໍ່ເຄີຍເຫັນກໍໄດ້ເຫັນເນາະ. ແມ່ນ. ອໍ ແລ້ວຫາກວ່າມີຜູ້ບ່າວສົນໃຈຢາກພາໄປທ່ຽວນີ້ ໄປບໍ່? ກະໄປເນາະ ບ່ອນໃດບໍ່ເຄີຍເຫັນກະໄປ ເນາະ ກໍຢາກໄປເນາະ ໄປປ່ຽນ ໂດຍ ໄປເບິ່ງບັນຍາກາດທາງອື່ນແດ່ວ່າຊັ້ນຊະ. ດົນໆເທື່ອ ແຫຼ່ງທ່ອງທ່ຽວແຕ່ລະບ່ອນລະບ່ອນມັນຊິມີຄວາມແຕກຕ່າງກັນຫຼືບໍ່ເນາະ. ຖ້າເກີດວ່າເພິ່ນເຫັນກະສົນອົກສົນໃຈສາວຕ່າຍ ແລ້ວຢາກມາເບິ່ງຕົວຈິງກ່ອນນະ ຢູ່ເຮືອນຢູ່ຊານນີ້ ໃຫ້ເພິ່ນມາຢູ່ບໍ່? ກະມາໄດ້ເນາະ. ມາໄດ້ເນາະ ມາເບິ່ງວ່າເປັນແນວໃດເນາະ. ບັນຍາກາດໃນບ້ານສາວຕ່າຍນີ້ ໜຸ່ມໆເພິ່ນໂອເຄບໍ່ ຫຼືວ່າຊິວ່າແນວໃດ ກໍມາເບິ່ງຕົວຈິງກັນ ກໍຄືວ່າດີກວ່າເນາະ. ໂດຍ ດີກວ່າອັນຄຸຍຜ່ານໂທລະສັບ. ມາເບິ່ງຕົວຈິງແລ້ວ ຕ່າງຝ່າຍຕ່າງໂອເຄ ກໍຈັ່ງສຶກສາເບິ່ງໃຈກັນຕໍ່ເນາະ. ໂດຍ ຄືມື້ນີ້ສາວຕ່າຍກໍບໍ່ໄດ້ໄປທາງໃດແມ່ນບໍ່? ກະບໍ່ໄດ້ໄປທາງໃດ ຢູ່ເຮືອນແຕ່ລະມື້ກະມາແຕ່ສົ່ງລູກ ອາບນ້ຳ ຢູ່ເຮືອນ ບໍ່ ອັນນັ້ນກະນອນ. ຮັດວຽກກາງຄືນບໍ? ສາວຕ່າຍເຮັດວຽກກ່ຽວກັບຫຍັງ? ກະໄປອັນ ກົວຊີ້ນກົວໄຂ່ຄືເກົ່າຫັ້ນແຫຼະ ໄປປະເລີຍ. ຄືອັນນີ້ອາຊີບຫຼັກຢູ່ແລ້ວເນາະ. ໄປຕະຫຼອດນະ. ໂອ້ ໄປຈັກໂມງສາວຕ່າຍ? ໄປຕັ້ງແຕ່ 11 12 ໂມງກາງຄືນ. ແລ້ວວຽກແລ້ວເຮົາກໍມາຢູ່ນຳລູກ ໄປວຽກຕໍ່. ຄືຊີ້ນຕົວນີ້ເຮັດຕັ້ງແຕ່ດົນໆເນາະ. ເຮັດຕັ້ງແຕ່ບໍ່ທັນໄດ້ລູກໄດ້ຜົວພຸ້ນແຫຼະ. ເຮັດຕັ້ງແຕ່ຮຽນ ມ.5 ໄດ້ເປັນສາວ. ແມ່ນ. ໂອ້ ໂດຍ ຄືວ່າແຫຼະເນາະ ການທີ່ອອກໄປເຮັດວຽກນີ້ກໍ ຄັນເຮົາເຮັດວຽກເຮົາກໍເຫັນລາຍໄດ້ເນາະ. ໂດຍ ເປັນໃດ ປີນີ້ເຮັດໄຮ່ເຮັດນາຢູ່ບໍ່ຊະ? ກະບໍ່ໄດ້ເຮັດນະ ບໍ່ມີນາເຮັດ. ໂອ້ ໄປຫາດຳຊ່ອຍປ້າຊ່ອຍລຸງຫັ້ນນະ. ໂດຍ ຄືວ່າຊື້ເຂົ້າຊື້ນ້ຳແມ່ນບໍ່ນະ? ຊື້ເຂົ້າເນາະ. ເດືອນໜຶ່ງເບິດຈັກສອບຊະ ສາວຕ່າຍ? ກໍບໍ່ໄດ້ສູ້ເປືອງປານໃດເນາະ ນ້ອງນຸ່ງກໍບໍ່ໄດ້ສູ້ກິນ. ໂດຍ ເຮົາຕື່ນມາກໍກິນໝີ່ກິນອັນນັ້ນໄປແລ້ວກໍແລ້ວ. ບໍ່ຄ່ອຍກິນເຂົ້າ ກິນຂອງສຳເລັດຮູບເນາະ ຕົ້ມໝີ່ ຕົ້ມຫຍັງໄປຄູ່ມື້ນີ້. ຄືແບບວ່າສາວຕ່າຍກະຜູ້ງາມເນາະ ແລະແບບໜ້າຕາຂອງຜູ້ບ່າວນີ້ນະ ສາວຕ່າຍ ເຈົ້າຈຳກັດບໍ່? ກະບໍ່ຊ່າງຊິຈຳກັດເນາະ. ໜ້າຕາແນວໃດກໍໄດ້ບໍ່? ກະແນວໃດກໍໄດ້ ແບບບໍ່ຈຳກັດ. ຫຼັກໆຄືເອົານິໄສເພິ່ນພໍບໍ່? ນິໄສພໍ. ໜ້າຕາເລີຍເບິ່ງກັນໄປກ່ອນຫັ້ນແຫຼະ. ໂດຍ ຊ່າງຊິເວົ້າເນາະ ເລື່ອງໜ້າຕາຄົນເຮົາ ສຳຄັນກໍຄືນິໄສແຫຼະເນາະ ໜ້າຕາດີນິໄສບໍ່ດີກໍມີ. ບາງຄົນກໍໜ້າຕາບໍ່ດີນິໄສບໍ່ດີກໍມີຫັ້ນນະ. ໂດຍ ກໍໄດ້ ຕ້ອງໄດ້ໂອ້ໄດ້ລົມກັນໄດ້ ກໍຮູ້ດອກເນາະ. ເພິ່ນຊິເປັນຄົນແນວໃດ ນິໄສແບບໃດ. ແບບຄືສາວຕ່າຍສະດວກແບບໃຫ້ເພິ່ນໂທມາຫາຕອນໃດຊະ ສາວຕ່າຍ? ໂທມາຕອນແລງບໍ່? ເພາະວ່າຕອນເຊົ້າເຮົາມາ ເຮົາອາບນ້ຳ ເຮົາກໍຢາກພັກຜ່ອນຫັ້ນນະ. ໂດຍ ຕອນແລງ 5-6 ໂມງແບບນີ້ບໍ່? 7-8 ໂມງນີ້? ຊ່ວງບ່າຍໄປກໍໄດ້. ໄປທຸກມື້ເລີຍແມ່ນບໍ່? ແມ່ນ ແຕ່ວັນສິນລະພັກ. ໂອ້ ສິນໃຫຍ່ ວັນສິນພະລະພັກເນາະ. ນີ້ແຫຼະທຸກຄົນເນາະ ຖ້າຜູ້ໃດເຂົ້າມາລົມມາຈີບສາວຕ່າຍ ກໍຢາກໃຫ້ເຂົ້າໃຈໃນສ່ວນເວລາເນາະ ເພາະວ່າເພິ່ນເຮັດວຽກກາງຄືນ 11 ໂມງ ແມ່ນ ຫຼືວ່າ 5 ທຸ່ມເນາະ ຢູ່ໄທເພິ່ນຮ້ອງເນາະ. ເຫັນເຮົາຫຼິ້ນໂທລະສັບກາງຄືນກໍວ່າເຮົາລົມຜູ້ບ່າວແນວນັ້ນແນວນີ້ ໂອ້ຍ ເປັນຈຸດສີຂຽວຂຶ້ນບໍ່ໄດ້ແມ່ນບໍ່? ທີ່ແທ້ຍັງບໍ່ໄດ້ນອນຊ້ຳ. ຈົນແຈ້ງພຸ້ນແຫຼະ ບາງມື້ມາກໍ 3 ໂມງ 4 ໂມງເຊົ້າ. ແລ້ວໄວກໍມາໄວ 2 ໂມງ 2 ໂມງເຄິ່ງ. ແລ້ວແຕ່ເນາະ. ແມ່ນ. ໂດຍ ອັນນີ້ກໍຄືຢາກໃຫ້ທາງໜຸ່ມໆເພິ່ນເຂົ້າໃຈເນາະ 11 12 ໂມງ ຫຼືບ່າຍໂມງ 2 ໂມງ ເຫັນອອນນີ້ ຍັງບໍ່ນອນຢູ່. ວ່າງ່າຍຄື 5 ທຸ່ມເນາະ ວ່າງ່າຍເພິ່ນຕ້ອງໄປເຮັດວຽກເນາະ. ຕ້ອງເຮັດວຽກ ທ່ຽງຄືນຂຶ້ນໄປ ຈົນແຈ້ງເນາະ ວ່າຊັ້ນແມ່ນບໍ່? ມາກາງເວັນ ບາງທີຕອນເຊົ້າ 6-7 ໂມງກໍຢາກຫຼັບຢາກນອນເລີຍເນາະ. ເຮັດວຽກກາງຄືນກໍໃຫ້ເຂົ້າໃຈ ຖ້າວ່າມີຜູ້ໃດມີຫຍັງເວົ້າກໍມີແຕ່ສົ່ງຂໍ້ຄວາມປະໄວ້ເນາະ. ແມ່ນ ຕື່ນມາກໍເບິ່ງເອງ. ຕື່ນມາເບິ່ງເອງ ຕອບເອງເນາະ ແນວໃດກໍເນາະ. ຄືວ່ານີ້ມາແຕ່ທ່ຽວເມື່ອຍກໍອາບນ້ຳນອນເລີຍ ບໍ່ໄດ້ສົນໃຈນຳໂທລະສັບ. ຕາມສະໄຕລ໌ຂອງຄົນໂສດ ກັບວຽກເຮົາເບິດວຽກກາງຄືນເນາະ. ແມ່ນ. ນັ້ນແຫຼະ. ໂດຍ ມາແຕ່ທ່ຽວເມື່ອຍ ຍັງລົງເຮັດວຽກນະ ລົງເນາະ ພໍໄດ້ຊື້ຂະໜົມຂະໜົມໃຫ້ລູກໄປໂຮງຮຽນ. ໂດຍ ໃຫ້ລູກມື້ໜຶ່ງຈັກພັນໄປກິນໂຮງຮຽນນີ້? ບໍ່ໄດ້ໃຫ້ນະ ມີແຕ່ຊື້ໃຫ້ໂລດ. ໂອ້ ຍັງບໍ່ໃຫ້ເພິ່ນທັນໃສ່ເງິນແມ່ນບໍ່? ແມ່ນ. ມີແຕ່ວ່າຢາກຂະໜົມລະຊື້ໃຫ້ເພິ່ນ ຖືໄປກິນບັດນີ້. ຊື້ໄປກິນຢູ່ໂຮງຮຽນ. ໄກບໍ່ໂຮງຮຽນຈາກເຮືອນ? ກໍໄກເຕີບເນາະ ຂ້າງຕະຫຼາດແລງເດ້. ແບບວ່າໄປຝາກຢູ່ຫັ້ນນະ ເດືອນເທົ່າໃດສາວຕ່າຍ? ເດືອນໜຶ່ງ ສອງເອື້ອຍນ້ອງກະ 300,000. ຄືພັກແລ້ງນີ້ເພິ່ນກະໄລ່ຂຶ້ນຫັ້ນນະ. ໂອ້ ຜູ້ລະ 350,000. ໂດຍ ແບບປະມານຈັກໂມງເຂົາເຈົ້າໄປຮັບລູກເຈົ້ານະ? 3 ໂມງເຄິ່ງແຕ່ລະມື້. 3 ໂມງເຄິ່ງ. ຄັນໄປກາຍເວລາກະລູກກະຖາມແຫຼະ ເອີ ແມ່ເຈົ້າເຮັດຫຍັງ ເຈົ້າເຮັດຫຍັງ? ບາງມື້ກະເຊືອບຫຼັບໄປ ແລ້ວກະນ້ອງປຸກໄປເອົາ. ປົກກະຕິຄົນເມື່ອຍເນາະ ເມື່ອຍອົດຫຼັບອົດນອນຫັ້ນ. ໂດຍ. ກະເມື່ອຍກະໃຫ້ນ້ອງໄປເອົາໃຫ້. ກະຍັງໄຄ ຄ່າເທີມເພິ່ນກໍຍັງບໍ່ທັນຕ້ອງໃຊ້ເງິນຫຼາຍເນາະ ກໍທຳມະດາຢູ່ເນາະ. ສຳລັບສາວຕ່າຍກໍສ່ຳນີ້ຍັງໄຫວຢູ່ແມ່ນບໍ່? ໄຫວຢູ່ເນາະ ສູ້ເພື່ອລູກ. ຜູ້ເປັນແມ່ຕ້ອງສູ້ເນາະ ຜູ້ເປັນແມ່ເນາະ. ໂດຍ ບໍ່ຍາກດອກ ດຽວກໍມີຄົນມາດູແລຊ່ອຍແຫຼະ ຂໍພຽງສາວຕ່າຍເປີດໃຈຮັບເທົ່ານັ້ນແຫຼະ ມີແນ່ນອນເນາະ ຄົນຊິເຂົ້າມາຊ່ວຍລ້ຽງດູນີ້ແຫຼະ. ແມ່ນ ຄືສາວຕ່າຍກໍເຄີຍລົມມາຢູ່ຜູ້ບ່າວລຸ້ນໃຫຍ່ເນາະ. ໂດຍ. ແບບລຸ້ນດຽວກັນນີ້ ສາວຕ່າຍບໍ່ມັກບໍ່ ແບບ 29 28 ແບບນີ້ຫັ້ນນະ? ບໍ່ເຄີຍລົມຈັກເທື່ອ. ໂອ້ ມີແຕ່ເຄີຍລົມລຸ້ນໃຫຍ່ບໍ? ລຸ້ນໃຫຍ່ກວ່າ. ແຕ່ໝູ່ດຽວກັນນີ້ແຮງແລ້ວເລີຍ. ມີແຕ່ໄປເຫັນກັນຢູ່ນັ້ນຢູ່ນີ້ກໍຖາມ. ໂດຍ ກໍມີແຕ່ວ່າເອົາເປັນລຸ້ນໃຫຍ່ກວ່າເນາະ ພໍຮ່າງພໍໝາຍກໍຮັບໄດ້ເບິດເນາະສາວຕ່າຍ. ແມ່ນ. ຫຼືວ່າເພິ່ນຊິມີລູກຕິດກໍຮັບໄດ້ແມ່ນບໍ່? ໄດ້ຢູ່ເນາະ. ເພິ່ນກໍມີລູກ ເຮົາກໍມີລູກເນາະ. ເຮົາກໍມີລູກ ເພິ່ນກໍມີລູກຫັ້ນນະ. ໂດຍ ກໍຊິໄດ້ເຂົ້າຫົວອົກດຽວກັນ ວ່າງ່າຍໆກັນເນາະ. ຄືຮອບນີ້ກໍຈະຂໍເວລາດົນແດ່ເນາະ. ໂດຍ. ຄືທີ່ຜ່ານມາໄວໂພດ ໄວ ແມ່ນບໍ່? ບໍ່ທັນຕັ້ງໂຕ ກໍເລີຍ ບໍ່ທັນຕັ້ງໂຕ ໃນຄວາມທີ່ວ່າເປັນຮອບທີສອງທີ່ວ່າເປີດໃຈຮັບຫາເນື້ອຄູ່ເນາະ ຮອບໜ້າ. ກໍຖືວ່າ ຄືວ່າເຮົາເຫັນຕອນກັນໃໝ່ໆ ກໍມັນຫຍັງກໍຄືວ່າດີ ຫຍັງກໍຄືວ່າເຂົ້າໃຈກັນເນາະ. ພໍຢູ່ກັນມາໄດ້ສັກພັກ ກໍລົມກັນມາໄດ້ສັກພັກ ເອົ້າ ເລີ່ມມີການປ່ຽນແປງ. ບາງທີບາງຄົນກໍຝືນ ວ່າງ່າຍກັນເນາະ ຝືນປັບທີ່ຈະເຂົ້າຫາກັນຫັ້ນນະ. ໂດຍ. ການຝືນມັນກໍຝືນໄດ້ບໍ່ດົນດອກເນາະ. ແມ່ນ ຢູ່ຍາກ. ທາງທີ່ດີນີ້ເປີດແບບໜ້າກາກ ແບບວ່າຕົວຕົນແທ້ຈິງເຂົ້າມາຫາກັນໂລດເນາະ ຊິໄດ້ຮູ້ວ່າຮັບໄດ້ຫຼືບໍ່ໄດ້. ດີກວ່າມາຝືນວ່າ 2-3 ເດືອນຄຸຍກັນ ແລ້ວບັດສຸດທ້າຍມາກໍໄປກັນບໍ່ລອດ ມັນກໍເປັນການເສຍເວລາແບບນີ້ຫັ້ນນະ. ກໍມີແຕ່ຝາກໜຸ່ມໆຫັ້ນແຫຼະທຸກຄົນເນາະ ຄືສາວຕ່າຍເພິ່ນກໍບໍ່ໄດ້ຈຳກັດອີ່ຫຍັງມາກມາຍ ສຳຄັນແຄ່ນິໄສ ເຈົ້າຈະຫຼໍ່ຫຼືບໍ່ຫຼໍ່ ຫຼືວ່າບຸກຄະລິກເຈົ້າຈະແນວໃດກໍຈັ່ງຄ່ອຍວ່າກັນອີກເທື່ອເທົ່ານັ້ນເນາະ. ເຫັນແລ້ວຮູ້ສຶກວ່າມັກກໍຈັ່ງວ່າມັກເນາະ ສາວຕ່າຍ. ແນ່ນອນ ໃນຄົນເຮົາເຫັນຈັ່ງວ່າມັກ ບາງທີກໍລົມກັນກໍມີຄວາມແບບລົມໄປນຳ ຍິ້ມໄປນຳ ກໍມີຄວາມຮູ້ສຶກຕໍ່ກັນ ກໍອາດເປັນໄປໄດ້ທຸກຄົນເນາະ. ກໍຖືວ່າສ່ຳນັ້ນແຫຼະທຸກຄົນເນາະ ກໍຫຼາຍໆຄົນກໍສົງໄສຫັ້ນແຫຼະ ກໍຄືປັດຈຸບັນນີ້ສາວຕ່າຍເພິ່ນເປັນໂສດ ກັບຄົນທີ່ເພິ່ນເຄີຍລົມເຄີຍຄົບມາ ກໍເລີກກັນມາໄດ້ 4 ເດືອນແລ້ວເນາະ ວ່າງ່າຍກັນເນາະ. ໂດຍ ກໍຝາກໜຸ່ມໆເຂົ້າມາໂອ້ມາລົມກັນໄດ້ທຸກຄົນ ສຶກສາເບິ່ງກັນໄດ້ ຈະເປັນແນວໃດກໍລຸ້ນກັນໄປເນາະ. ອັນນີ້ກໍທາງເຮົາກໍສ່ຳນີ້ກ່ອນແຫຼະ ມື້ໜ້າມື້ໃນຄ່ອຍວ່າກັນໃໝ່ເນາະ. ໂດຍ ໂດຍ ໂອເຄ ສະບາຍດີ ສະບາຍດີເດີ.